ະບາຍດີປ້າລຸງເນາະ ຕອນເຊົ້າໆ ມື້ນີ້ຕື່ນເຊົ້າແດ່ ກໍເລີຍໄດ້ຖ່າຍຄລິບໃຫ້ປ້າລຸງເບິ່ງ. ຖ່າຍກໍບໍ່ໄປໃສຊ້ຳ ປ້າລຸງ ຖ່າຍກໍຖ່າຍໃນຫ້ອງ. ຕອນເຊົ້າໆ ຫາກະຊັກຜ້າແລ້ວ ຕື່ນແຕ່ເຊົ້າແດ່ມື້ນີ້ ເພາະວ່າມັນຊັກຜ້າຊັກຫຍັງມັນຍາກເນາະ ມັນບໍ່ມີນ້ຳ ຕ້ອງໄປຊັກນຳເພິ່ນ ຕ້ອງຕື່ນແຕ່ເຊົ້າ. ເລີກງານ ມື້ຄືນນີ້ເພິ່ນໃຫ້ເຮັດໂອ ເຮັດໂອຈົນໄດ້ເຮັດ ເຮັດຫຼືບໍ່ໄດ້ເຮັດວະ ເພາະວ່າເວລາລູກຄ້າເພິ່ນມາແລ້ວເພິ່ນກັບເດິກຫັ້ນນະ ແຕ່ຖ້າມັນກາຍເວລາເຮົາ ເພິ່ນກະໃຫ້ເຮັດໂອ ໃຫ້ເຮັດໂອເອົາ. ຊິວ ຊົ່ວໂມງລະ 50 ບາດ 2 ຊົ່ວໂມງ 100 ບາດນະ ເພິ່ນໃຫ້ເຮັດເອົາ. ຄັນມັນເລີຍເວລານະ ລູກຄ້າເພິ່ນກັບແລ້ວເພິ່ນໃຫ້ຢູ່. ມື້ນັ້ນກໍວານນີ້ບໍ ຄືນວານນີ້ ຄືນຊືນນີ້ ມື້ຊືນນີ້ ຄືນມື້ຊືນນີ້ ກໍລູກຄ້າເພິ່ນຫັ້ນລະ ຢູ່ຄືຫຼາຍຄົນເຕີບພີ່ນ້ອງເອີຍ ກໍເລີຍວ່າໃຫ້ຢູ່. ພີ່ເພິ່ນກັບພີ່ກຸ້ງ ກໍເພິ່ນກໍຈະກັບ ເພາະວ່າມັນໄກເດ້ ນ້ອງມົດບໍ່ຢູ່ໃກ້ນີ້ກໍວ່າຊິເຮັດ ວ່າບໍ່ຢາກເຮັດແຫຼະ ໃຈນ້ອງບໍ່ຢາກເຮັດ ບໍ່ໄດ້ເຮັດເອົາ. ເຮັດ ຈັກວ່າໄດ້ເຮັດຫຼືບໍ່ໄດ້ເຮັດ ລຸງໜ້າຊິບໍ່ໄດ້ເຮັດມັ້ງ ເຮັດໂອພັດມານອນຢູ່ຕີ 3 ກວ່າ. ຈັກຊິເຮັດຫຍັງກິນລຸງ ມາມ່າກະກິນຄູ່ມື້ ຄູ່ມື້ ມາມ່າກະເລີ່ມແບບບໍ່ຢາກມາມ່າແຫຼະ ກິນຄູ່ມື້ ຄູ່ມື້ ມື້ລະສອງຫໍ່ສາມຫໍ່ ກິນໄດ້ຕັ້ງແຕ່ຂະໜົມປັງແດ່. ວານນີ້ກະຕົ້ມມາມ່າຕອນເຊົ້າ ຕອນທ່ຽງກະພີ່ເພິ່ນໄປຕະຫຼາດນັດ ກໍເລີຍຝາກຊື້ເຂົ້າໜຽວສາມຫໍ່ ກັບໄກ່ທອດບໍ ອີ່ຫຍັງນີ້ລະ ເຂົ້າສຽບໄມ້ທອດ ຊຸມໄມ້ຈັກບາດລະ ໝົດ 45 ບາດ ກິນສອງຄາບ. ວ່າຊິໂທສັ່ງໃຫ້ພີ່ເພິ່ນຊື້ມາໃຫ້ຄືເກົ່າລຸງເອີຍ ຈັກມີຫຍັງແດ່ ຢູ່ຕະຫຼາດເຮົາບໍ່ໄດ້ໄປ. ພີ່ເພິ່ນວ່າເວລາຢາກກິນຫຍັງນະ ໂທບອກເພິ່ນວ່າ. ມີແຕ່ຊິຕົ້ມມາມ່ານີ້ແຫຼະຖ້າ ໝໍ້ກໍຄັກໆ ລຸງເອີຍ ໝໍ້ກໍໄດ້ ຕົ້ມມາມ່າກິນຖ້າ. ແຕ່ກີ້ຕື່ນມາຕອນເຊົ້ານະຢາກເຂົ້າ ຕື່ນມາຕອນເຊົ້ານະ ແຕ່ດຽວນີ້ບໍ່ຢາກ ວານນີ້ກໍບໍ່ຢາກ ຕື່ນມາ 11 ໂມງກໍຍັງບໍ່ໄດ້ຢາກເຂົ້າ 12 ໂມງກໍບໍ່ໄດ້ຢາກເຂົ້າ ແບບເຮົາເຄີຍບໍ່ໄດ້ກິນເຂົ້າເຊົ້າບໍ. ນ້ອງມອດມາຢູ່ພີ້ນະ ຈັກມື້ ມາແຕ່ວັນທີ 26 ຕອນນີ້ກໍວັນທີອັນນັ້ນແຫຼະ ບໍ່ໄດ້ກິນເຂົ້າເຊົ້າ ກິນເຂົ້າແຕ່ສອງຄາບ ກິນເຂົ້າຕອນ 11 ໂມງກັບຕອນທີ່ເພິ່ນລ້ຽງກິນນັ້ນແຫຼະ ບໍ່ໄດ້ກິນເຂົ້າຊ້ຳນະ ກິນຕັ້ງແຕ່ມາມ່າ ແມ່ນແຫຼະ ບໍ່ໄດ້ຄ່ອຍກິນເຂົ້າ ຕອນເຊົ້າ ຕອນທ່ຽງແມ່ນ ຕອນແລງໄດ້ກິນເຂົ້າ ແຕ່ຕອນເຊົ້ານະບໍ່ໄດ້ກິນ ກິນຕັ້ງແຕ່ຕົ້ມມາມ່າ. ພີ່ເພິ່ນເວົ້າວ່າ ປານນີ້ຢາກອ້ວນ ຢາກອ້ວນ ເພິ່ນວ່າ ກິນແຕ່ມາມ່າ ເພິ່ນວ່າ. ໄປຊື້ເຂົ້າຄູ່ຄາບມັນກໍອັນນັ້ນແຫຼະເນາະ ຊື້ເຂົ້າຄູ່ຄາບມັນກໍເປືອງລະ. ໜ້າຊິໄດ້ຍ້າຍໄວໆນີ້ແຫຼະລຸງເອີຍ ຍ້າຍງານນີ້ ໜ້າຊິໄດ້ຍ້າຍໄວໆ ແຕ່ກີ້ນີ້ຍັງວ່າເຫິງເຕີບ ຍ້າຍກໍດີຄືກັນບໍ່ລຸງ ບໍ່ແມ່ນວ່າໝ່ອງນີ້ບໍ່ສະບາຍໃດ ຢູ່ພີ້ສຳລັບນ້ອງມອດວ່າສະບາຍສຸດໆລະ. ສະບາຍນີ້ນະ ເຂົ້າງານ 11 ໂມງເນາະ ແມ່ນເຂົ້າງານ 11 ໂມງກວ່າ 50 ກວ່ານີ້ແຫຼະ ປົກກະຕິເຂົ້າງານທ່ຽງ ເຂົ້າ ຂົ້າງານ 11 ໂມງ ເກັບໄປຮອດປັດກວາດຮ້ານນັ້ນແຫຼະ ກໍເອົາໂຕະເອົາຕັ່ງລົງເກັບ ໄປຫຍັງແລ້ວເບິດແລ້ວ ກໍປະມານບ່າຍໂມງ ບ່າຍໂມງແລ້ວ. ຄັນຄົນຫຼາຍແດ່ນະ ບໍ່ຮອດບ່າຍໂມງຊ້ຳ ເພື່ອເຄຍຫຍັງແລ້ວນະ ແລ້ວກໍມານັ່ງ ນັ່ງນີ້ຈົນ ນັ່ງແຕ່ບ່າຍໂມງນີ້ຈົນຮອດ 4 ໂມງ 5 ໂມງ 4 ໂມງ 5 ໂມງຈະໄດ້ມີລູກຄ້າ ລູກຄ້າມາກໍໂຕະໜຶ່ງສອງໂຕະ ລູກຄ້າເສີບ ເສີບ ມີລູກຄ້າແລ້ວກໍນັ່ງ ມີແຕ່ນັ່ງ ບໍ່ຄ່ອຍໄດ້ເຮັດວຽກ ສະບາຍ ບໍ່ລົງເຮັດວຽກຢູ່ນີ້ ຮອດເລີກງານແລ້ວກໍອັນນັ້ນ ສ່ວນຫຼາຍມັນຊິໜັກແຕ່ກັບເຂົ້າຂອງກິນນີ້ແຫຼະ ໜັກວຽກນຳບໍ່ໄດ້ໜັກ ຄົນບໍ່ຄ່ອຍອັນນັ້ນ ຄົນບໍ່ຄ່ອຍຫຼາຍປານໃດ ສະບາຍ. ສຳລັບນ້ອງຮອດວ່າ ຢູ່ພີ້ນະ ຖືວ່າໂອເຄເລີຍ ບໍ່ໄດ້ເຮັດຫຍັງ ແທບຊິບໍ່ໄດ້ຄ່ອຍເຮັດຫຍັງເລີຍ ເຮັດແຕ່ກໍສ່ວນໜ້ອຍ ເພາະວ່າຢູ່ພີ້ມັນພັດເລື່ອງສະບາຍມັນກໍສະບາຍຢູ່ປະລຸງ ແຕ່ນ້ອງຮອດບໍ່ໄດ້ຄ່ອຍແບບຖ່າຍຄລິບຖ່າຍຫຍັງໃຫ້ປະລຸງເບິ່ງ. ຄັນໄປຢູ່ພຸ້ນນະ ຊິໄດ້ຖ່າຍ. ເຂົ້າງານຈັກໂມງ? ເຂົ້າງານ 7 ໂມງຢູ່ພຸ້ນ ກໍຈະຖ່າຍເວລາໄດ້ຫວາ? ເຂົ້າງານ 7 ໂມງ ຕອນທ່ຽງບໍ? ຕອນແລງບໍ? ແຕ່ຢູ່ພີ້ນະ ຊິໄດ້ຖ່າຍແຕ່ຕອນເຊົ້າ ຫາຖ່າຍຫຍັງກໍໄດ້ຕອນເຊົ້ານະ. ພີ້ເພິ່ນກໍໃຫ້ຖ່າຍຢູ່ໃນຮ້ານນະ ແຕ່ບໍ່ກ້າຖ່າຍ. ຖ່າຍໂລດເພິ່ນວ່າໃນຮ້ານນະ ເວລາກໍ່ໂຕະກໍ່ເຕົາ ບໍ່ກ້າ ຢ້ານເພິ່ນວ່າເນາະ. ອີກຢ່າງກໍດຽວຊິວ່າຖ່າຍອັນນັ້ນອັນນີ້ໄປ ເພາະວ່າວານນີ້ພາກັນກິນຕຳສົ້ມຕອນແລງ ພາກັນເຈັບທ້ອງ ເຈັບທ້ອງ ຫຸ້ນທ້ອງ ແບບເຮົາບໍ່ໄດ້ກິນເຂົ້າເດ້ ແລ້ວໄປກິນພວກຕຳສົ້ວ ໝາກມ່ວງ ບາດນີ້ມັນອອກຮອນທ້ອງ ບາດນີ້ເຂົ້າເຊົ້າ ແມ່ນບໍ່ໄດ້ກິນເຂົ້າ ເຈັບທ້ອງ ພາກັນມາກິນນົມເບິດໃນຮ້ານເລີຍ ໃຜກໍບໍ່ໄດ້ກິນເຂົ້າເນາະ ໄປກິນສົ້ວໝາກມ່ວງ ພາກັນເຈັບທ້ອງ ບາດນີ້ພາກັນໄປໂຮງໝໍວານນີ້ ໄຄແຕ່ວ່າກິນບໍ່ຫຼາຍ ເຈັບແຮງ ເຈັບບໍ່ຄ່ອຍແຮງວານນີ້ ພີ່ເພິ່ນ ພີ່ກຸ້ງນະ ເຈັບ. ວ່າຊິໂທຫຼິ້ນນຳຍາຍຢູ່ທາງບ້ານ ແຕ່ກໍບໍ່ໄດ້ໂທເລີຍ ເພາະວ່າຕື່ນມາມັນພັດ ອັນຫຍັງກໍ ຕື່ນນອນມາ ເພາະວ່າເລີກ ເພື່ອນອນເພື່ອຫຍັງ ເມື່ອຕີ 1 ຕີ 2 ຕື່ນມາກໍ 8 ໂມງ 9 ໂມງ ບາງເທື່ອກໍ 10 ໂມງ ແລ້ວກໍບໍ່ໄດ້ໂທໄປ ໂທໄປກໍບໍ່ຕິດ ເພາະວ່າຍາຍເພິ່ນບໍ່ໄດ້ຄ່ອຍຫຼິ້ນໂທລະສັບຕອນເຊົ້າ ອາດຊິຕອນແລງເພິ່ນຫຼິ້ນ ຕອນເຊົ້ານີ້ບໍ່ໄດ້ຄ່ອຍຫຼິ້ນ. ໄຄແນ່ກິນຕອນເຊົ້າ ກິນຂະໜົມປັງແລ້ວບໍ່ຢາກເລີຍ ບໍ່ຢາກເຂົ້າ ມາກໍບໍ່ຄ່ອຍກິນດອກ ກິນແຕ່ຂະໜົມປັງ. ພີ່ເພິ່ນຊື້ຂະໜົມປັງກັບອີ່ຫຍັງນີ້ແຫຼະ ກັບນົມເອົາມາໃຫ້ກິນຕອນເຊົ້າ. ໜ້ອຍ ຊິບອກພີ່ເພິ່ນຊື້ອັນນັ້ນມາໃຫ້ ເຂົ້າໜຽວກັບໝູປີ້ງບໍ ຕອນທ່ຽງ ໜ້າຊິໄດ້ກິນອັນນີ້.